ຊຸດກໍຈະມີຜ້າບຽງສອງຜືນເນາະ, ຜ້າບຽງສີຂາວ ອັນໜຶ່ງເຮົາຈະໃຊ້ຂຽນ ແລະ ອີກອັນໜຶ່ງເຮົາຈະໃຊ້ບຽງ ແລ້ວກໍຈະມີສິ້ນເນາະ. ແລ້ວເຄື່ອງປະດັບກໍຈະມີສາຍຄໍ ປະຫຼັກແຂນ ແລ້ວກໍສາຍແອວ ແລ້ວກໍຕຸ້ມຫູ ແລ້ວກໍອັນນີ້ເຊືອກມັດແອວ. ກະໃຊ້ເຊືອກອີ່ຫຍັງກໍໄດ້ເນາະ, ອາດຈະເປັນເຊືອກຟາງອີ່ຫຍັງກໍໄດ້ທີ່ມັນມັດຢູ່, ແຕ່ອັນນີ້ໃຊ້ສາຍເກີບ ສາຍເກີບທີ່ຊັກແລ້ວເດີ້. ແລ້ວກໍຈະມີເຂັມຂັດເດີ້ເນາະ, ຈະມີເຂັມຂັດເດີ້ເນາະ. ສ່ວນວິທີການກໍຄືເວລາເຮົາຈະນຸ່ງເຄື່ອງບູຮານ ແນ່ນອນເຮົາຕ້ອງໄດ້ຖອດເສື້ອກ່ອນເນາະ. ຂໍວາງເຄື່ອງແປັບໜຶ່ງ. ຄືສາຍເສື້ອຊ້ອນເບື້ອງໜຶ່ງນີ້ ເຮົາຕ້ອງໄດ້ປົດກ່ອນເນາະ, ປົດແລ້ວກໍໄປເໜັບໃສ່ທາງຂ້າງເນາະ, ເພາະວ່າເວລາເຮົາໃສ່ຜ້າບຽງ ຄືເຮົາຈະສະຫຼຽງເບື້ອງນີ້ຫັ້ນນະ ແລ້ວມັນໄດ້ເປື່ອຍບ່າເບື້ອງຂວາ, ເພາະສະນັ້ນລະຕ້ອງໄດ້ປົດສາຍເສື້ອຊ້ອນເບື້ອງຂວາກ່ອນເນາະ. ແລ້ວກໍເລີ່ມຕົ້ນດ້ວຍການ ທຳອິດເຮົາຈະນຸ່ງຜ້າຂຽນນີ້ກ່ອນເນາະ. ກໍຄືຈະປະມານນີ້ເນາະ. ເອົາລະດັບໃຫ້ມັນພໍດີ ພໍດີເໜັບຂ້າງເນາະ. ແລ້ວຕີນນີ້ກໍຄືຕ້ອງເກັບເນາະ, ທາງລຸ່ມນີ້ກໍຄືຕ້ອງໄດ້ເກັບດຶງໄປ ໃຫ້ມັນເຄັ່ງໜ້ອຍໜຶ່ງ ປະມານນີ້ເນາະ. ແລ້ວເຮົາກໍຈະພັນໄປເລີຍ. ເນາະ ແລ້ວອີກສ່ວນໜຶ່ງ ອີກສ່ວນໜຶ່ງຄືເຮົາກໍຈະຈັບດຶງປະມານນີ້ເນາະ. ດຶງ ພັບກີບໜ້ອຍໜຶ່ງກໍດີເນາະ ໃຫ້ມັນເປັນກີບງາມໆ. ຈະເອົາລົງລຸ່ມເນາະ ເອົາລົງແອວມານີ້ ແລ້ວກໍພາດຂຶ້ນມານີ້ ພາດຂຶ້ນມານີ້ ແລ້ວກໍຄືເໜັບເນາະ ກໍຈະໄດ້ປະມານນີ້. ແລ້ວກໍຄ່ອຍແປງເອົາເນາະ. ຄືນຸ່ງແບບນີ້ມັນຈະໝັ້ນດີ ມັນຈະຢູ່ໂຕ ແລ້ວເຮົາບໍ່ຈຳເປັນຕ້ອງໃສ່ເຂັມຂັດກໍໄດ້ເນາະ. ແລ້ວສຳລັບຄົນທີ່ຢາກໂຊແອວໜ້ອຍໜຶ່ງກໍສາມາດພັບຂຶ້ນໄດ້ເນາະ. ທີ່ຈິງກໍຢາກໂຊໃສ່ແອວເດ້ ອີ່ຫຍັງຫັ້ນແຫຼະເນາະ ບາງເທື່ອເພາະວ່າຖ້າຜ້າມັນປົກແລ້ວມັນກໍຈະບໍ່ເຫັນນະ. ແຕ່ວ່າບາງຄົນກໍຈະສາມາດໃຊ້ເວລານຸ່ງສິ້ນແລ້ວພັບໄປເລີຍ ແບບນຸ່ງທັບເລີຍ ແບບລຳກ້ອງໄປເລີຍຫັ້ນນະ. ແຕ່ວ່າອັນນີ້ເຮົາຈະພັບຂຶ້ນເນາະ ຈະພັບຂຶ້ນປະມານນີ້ ກໍຄືຈະໄດ້ແບບນີ້ເນາະ ຄືມັນຈະຢູ່ໂຕ ບໍ່ຕ້ອງຢ້ານຫຼຸດເລີຍ ມັນໝັ້ນດີເນາະ ນຸ່ງແບບນີ້ເນາະ. ສິ້ນນີ້ເພິ່ນຈະຕັດຄືກັນກັບສິ້ນແຕ້ມເນາະ ເພິ່ນຈະບໍ່ໄດ້ຕັດສຳເລັດ ຈະບໍ່ໄດ້ມີຂໍ້ເກາະຄືກັນກັບສິ້ນເຮົານຸ່ງສຳເລັດເລີຍ ເພາະວ່າດ້ວຍວ່າຫຼາຍໆຄົນກໍຄືຂະໜາດບໍ່ທໍ່ກັນ ໄຊບໍ່ທໍ່ກັນເນາະ ຈະນຸ່ງປະມານນີ້ເນາະ ໝາຍຄວາມວ່າໃຫ້ໂຕນີ້ມັນຢູ່ສູງ ເພາະວ່າເຮົາຈະພັບລົງຫັ້ນນະ ກໍເລີຍວ່າຕ້ອງໄດ້ພັບປະມານນີ້ກ່ອນເນາະ ພັບປະມານນີ້ກ່ອນ ແລ້ວກໍໃສ່ເຊືອກມັດແອວນີ້ເນາະ ມັດໄວ້. ນຸ່ງແບບບູຮານຫັ້ນນະ ຄົນສະໄໝແຕ່ກີ້ກໍອາດຈະຍັງບໍ່ທັນມີຈັກຫຍິບ ຫຼືວ່າມີຂໍ້ອີ່ຫຍັງເທື່ອຫັ້ນນະ ກໍເລີຍວ່ານຸ່ງແບບໃສ່ເຊືອກຜູກກ່ອນເນາະ ແລ້ວເຊືອກນີ້ເຮົາກໍຈະມາເໜັບຢູ່ນີ້. ເຮົາກໍຈະຄ່ອຍພັບລົງແບບນີ້ເນາະ. ໃນເມື່ອເຮົາພັບລົງແບບນີ້ແລ້ວ ຂັ້ນຕອນຕໍ່ໄປກໍຄືຈະໃສ່ສາຍແອວ ໃສ່ສາຍແອວທັບເລີຍເນາະ. ແລ້ວກໍເອົາມາພັນເນາະ. ວິທີການໃສ່ຜ້າບຽງນີ້ຫຼາຍຄົນ ຄືສ່ວນຫຼາຍເຮົາມັກຈະເຫັນເຂົາເຈົ້າໃສ່ທາງໜ້າກັບທາງຫຼັງໃຫ້ມັນສະເໝີກັນ ຄືໃສ່ແບບນີ້ນະ ປາຍທາງໜ້າກັບປາຍທາງຫຼັງມັນຈະໃຫ້ໃສ່ສະເໝີກັນແບບນີ້ນະ. ແຕ່ວ່າທີ່ຈິງແລ້ວອະ ບາງເທື່ອເຮົາຮູ້ສຶກວ່າມັນຄ່ອນຂ້າງຈະເກະກະໂຕທາງໜ້ານີ້ເນາະ ກໍເລີຍວ່າ ແນວອີກແບບໜຶ່ງທີ່ເຮັດໃຫ້ມັນດູດີ ແລະ ດູສະຫງ່າ ຄືເຮົາບໍ່ຕ້ອງເຮັດຍາວ ໂຕເບື້ອງຂ້າງໜ້ານີ້ນະ ໜຶ່ງມາມັນຈະບໍ່ໄດ້ບັງສາຍແອວເຮົາເນາະ ເວລາເຮົາຢາກໃຫ້ເຫັນສາຍແອວແດ່ນະ ຄືເຮົາຈະເຮັດທາງໜ້າ ເບື້ອງຂ້າງໜ້າສັ້ນ ແລ້ວເຮັດທາງຫຼັງຍາວເນາະ ກໍຄືຈະປະມານນີ້ເນາະ. ສ່ວນອັນນີ້ແມ່ນເຮົາຈະພັບກີບເນາະ ພັບກີບກໍຄືໃຊ້ເຂັມຂັດເນາະ ໃຊ້ເຂັມຂັດເໜັບ ເຮົາຈະເໜັບຈາກຂ້າງໃນເນາະ ແຕ່ວ່າຕ້ອງລະວັງເດີ ຄືເໜັບຂ້າງນອກມັນເຫັນເຂັມຂັດຢູ່ ມັນບໍ່ງາມ ມັນກໍຈະປະມານນີ້. ແລ້ວເຮົາກໍໃສ່ເຄື່ອງປະດັບ ອັນນີ້ຄືບໍ່ໄດ້ໃສ່ຍາກເນາະ ຫຍັບໃສ່ເລີຍ ຄືຈະເປັນແບບນີ້. ແລ້ວກໍຄືເຄື່ອງປະດັບນີ້ເຮົາໃສ່ອັນນີ້ກໍໄດ້ເນາະ ຫຼືວ່າຈະໃສ່ແບບນີ້ກໍໄດ້ ຄືເຮົາເລືອກໄດ້ເນາະ ເພາະວ່າຢູ່ຮ້ານເຊົ່າຊຸດເຂົາເຈົ້າຊິມີໃຫ້ເລືອກຢູ່ແລ້ວເນາະວ່າມັກແບບໃດ ຫຼືວ່າຈະໃສ່ແບບນີ້ກໍໄດ້. ອັນນີ້ຈະຂໍໃສ່ແບບນີ້ເອົາລະກັນເນາະ. ແລ້ວກໍຈະມີຕຸ້ມຫູ ຕຸ້ມຫູກໍບໍ່ໄດ້ໃສ່ຍາກເນາະ ງ່າຍໆ ເໜັບໃສ່ແລ້ວກໍແລ້ວ. ເວລາບ່ຽງຜ້ານີ້ ເຮົາຄືພະຍາຍາມໃຫ້ມັນສະຫຼຽງແດ່ເນາະ ສະຫຼຽງປະມານນີ້. ຖ້າຈະໃຫ້ງາມແທ້ຈະຕ້ອງໄດ້ເກົາຜົມອີກເນາະ ແລ້ວກໍໃສ່ເປັນປັກຜົມ ແລ້ວມັນຈະເຮັດໃຫ້ເຮົາແບບວ່າງາມສະຫງ່າຄືກັນກັບຜູ້ສາວສະໄໝກ່ອນໆເລີຍຫັ້ນນະ. ແຕ່ວ່າມື້ນີ້ເວລາໜ້ອຍເນາະ ຕ້ອງຂໍໂທດຫຼາຍໆ ກໍເລີຍຈະຂໍສາທິດແຕ່ວິທີການນຸ່ງຜ້າສາກ່ອນເນາະ. ມື້ໜ້າມີເວລາວ່າງໆ ເຮົາຊິມາສາທິດວິທີການນຸ່ງເຄື່ອງຊົນເຜົ່າໃຫ້ເບິ່ງອີກເນາະ. ແຕ່ວ່າເວລາໄປເຊົ່າຊຸດນີ້ກະເພິ່ນຈະມີບໍລິການຄົບຊຸດຢູ່ແລ້ວເນາະ ທັງແຕ່ງໜ້າເຮັດຜົມຕ່າງໆ ແລ້ວແຕ່ວ່າເຮົາຈະເລືອກໃຊ້ບໍລິການໃດເພີ່ມເນາະ. ກະຂໍຂອບໃຈເດີສຳລັບການຕິດຕາມຮັບຊົມ ແລ້ວກະຝາກກົດໄລກົດແຊເດີ ແລ້ວກະຂໍໃຫ້ທ່ຽວບຸນທາດຫຼວງມ່ວນໆເນາະ. ບາຍ.